ສະບາຍດີ ສະຫວັດດີຄັບຜົມ. Hello everyone, welcome to the channel again. I'm here at the beside street of the ໄກສອນ ພົມວິຫານ Avenue. You will go over there is go to ອະນຸສາວະລີ or ຕະຫຼາດເຊົ້າ mall or morning market mall. And this way you can go to like ໂພນເຄັງ village or ທາດຫຼວງ village. You will turn right, turn right, you go to ທາດຫຼວງ. And then you go straight, you will go to like ໂພນເຄັງ village, ໂພນພະນາວ village, or go to the ນ້ຳງື່ມ river this way. So I just about to go on this side. I will go to the ອະນຸສາວະລີ or ຕະຫຼາດເຊົ້າ mall. I use a motorcycle to ride to over there ເນາະພີ່ນ້ອງເນາະ. ຂ້າພະເຈົ້າກໍຢູ່ ອັນນ່າ ລະຫວ່າງແຄມທາງຂອງຖະໜົນໄກສອນ ພົມວິຫານເນາະ. ແລ້ວກໍໄປທາງນັ້ນ ຊິໄປທາງອະນຸສາວະລີ ໄປທາງຕະຫຼາດເຊົ້າເນາະ, ໄປຕະຫຼາດເຊົ້າ ໄປອະນຸສາວະລີເນາະ, ກໍເຂົ້າໄປໃນເມືອງເລີຍເນາະ. ແລ້ວທາງນີ້ນີ້ກໍຊິໄປ ໃຜກໍຊິຮູ້ດີເນາະ, ກໍຊິໄປທາງບ້ານໂພນເຄັງ ບ້ານໂພນມະນາວ, ລ້ຽວເຂົ້າໄປກໍຊິເປັນທາດຫຼວງເນາະ, ເປັນທາດຫຼວງ. ແລ້ວໄປຊື່ກັບໂພນເຄັງ ໂພນມະນາວ ແລ້ວກໍໄປພຸ້ນລະ ຮອດນ້ຳງື່ມພຸ້ນລະເນາະ ເນາະ. ທ່າງອກທ່າງ່ອນໄປເລີຍເນາະ. ຂ້າພະເຈົ້າກໍໃຊ້ລົດຈັກ ຂີ່ລົດຈັກມາເນາະ. ບັດນີ້ຂ້າພະເຈົ້າກໍຊິເດີນທາງໄປທາງນີ້, ຕັດສິນໃຈວ່າຊິໄປທາງອະນຸສາວະລີນີ້ເນາະ. ແລ້ວໄປກັນເນາະພີ່ນ້ອງເນາະ. ຈາກຖະໜົນໄກສອນມາເນາະ, ດຽວນີ້ຂ້າພະເຈົ້າກໍມາເຖິງເຂດອະນຸສາວະລີ ຫຼືວ່າປະຕູໄຊ. ທາງເສັ້ນນັ້ນເນາະ ທ່ານສາມາດໄປທາດຫຼວງໄດ້ເນາະ ເນາະ. ຊຶ່ງມາແຕ່ຕະຫຼາດເຊົ້າແລ້ວກໍໄປຊື່ເລີຍເນາະ. ເຂົາເຈົ້າຊິເອີ້ນຖະໜົນໜອງບອນເນາະ ເນາະ. ແລ້ວໂຕນີ້ຊິເປັນຖະໜົນໄກສອນ ພົມວິຫານເນາະ, ເພິ່ນກໍປ່ຽນຊື່ເປັນຖະໜົນໄກສອນ ພົມວິຫານເນາະ. ແລ້ວກໍໂຕນີ້ກໍແມ່ນບໍລິເວນອະນຸສາວະລີ ຫຼືວ່າປະຕູໄຊເນາະ ເນາະ ຫຼືວ່າປະຕູໄຊ. ອັນນີ້ເພິ່ນກໍເອີ້ນວ່າຄ້ອງສັນຕິພາບໂລກເນາະ, ສັນຕິພາບໂລກເນາະ. ມັນກໍມີທຸງທຸກປະເທດເນາະ. They call a World Peace ຄ້ອງ ຄ້ອງ Perdamaian Dunia ປະມານນີ້ເນາະ. ກໍຊິມີໂຮງງານໃຫຍ່ໆເດີ ອັນນ່າ ບໍ່ແມ່ນໂຮງການເນາະ ໂຮງຂ້າລາຊະການ. ຂ້າພະເຈົ້າກໍເວົ້າຜິດໄປ ເປັນວ່າເປັນໂຮງງານ. ອັນນີ້ກໍເປັນບໍລິເວນທີ່ວ່າເດີ່ນສວນເນາະ ຢູ່ພາຍໃນເຂດອະນຸສາວະລີ. ອັນນີ້ເປັນນ້ຳພຸ ຂ້ານ້ອຍ ເປັນນ້ຳພຸເດີ ແຕ່ວ່າເພິ່ນຍັງບໍ່ໄດ້ເປີດເນາະ, ເພິ່ນຈະເປີດເວລາກາງຄືນເນາະ. ນີ້ຂ້າພະເຈົ້າກໍມາໃນຍາມກາງເວັນເນາະ. ສ່ວນຫຼາຍຈະແຖວນີ້ຈະເປັນໂຮງການ ຫຼືວ່າ ອັນນ່າ ກະຊວງເນາະ ຂອງລັດຖະບານ. ຕົວນັ້ນຈະເປັນກະຊວງໂຍທາທິການ ແລະ ຂົນສົ່ງໃນເມື່ອກ່ອນເນາະ. ໃຜກໍຊິຮູ້ເນາະ ຖ້າວ່າທ່ານເຄີຍຢູ່ແຖວໃກ້ໆນີ້ ຫຼືວ່າມາຫຼິ້ນຢູ່ອະນຸສາວະລີເນາະ ທ່ານຈະຮູ້. ຕໍ່ຈາກກະຊວງໂຍທາໄປຫັ້ນ ກໍຈະເປັນກະຊວງກະສິກຳ ແລະ ປ່າໄມ້ເນາະ. ແລ້ວກໍລົງໄປທາງຖະໜົນໜອງບອນນີ້ ຊິເປັນກະຊວງການເງິນແດ່ ຫຼາຍໆກະຊວງແຖວນັ້ນເນາະ. ແລ້ວເປັນມຸມຂອງກະຊວງ ຫຼືວ່າໂຮງລ້າໂຮງການຕ່າງເນາະ. ບໍ່ແມ່ນໂຮງງານ ເທົ່ານັ້ນ ໂຮງການ. ຂ້າພະເຈົ້າລືມເອີ້ນກະຊວງນີ້ເປັນໂຮງການ. ສະໄໝກີ້ຂ້າພະເຈົ້າສັບນ້ອງເອີ້ນໂຮງການ. ເນາະ. ອັນນີ້ກໍເປັນສວນ ສວນຄົນທີ່ມານັ່ງຫຼິ້ນເນາະ ມານັ່ງຫຼິ້ນ. ອັນນີ້ກໍແມ່ນທີ່ວ່າເປັນຮ້ານອາຫານເລັກນ້ອຍເນາະ ຮ້ານອາຫານເລັກໆນ້ອຍໆ ຢູ່ໃນບໍລິເວນອະນຸສາວະລີເຮົານີ້ເນາະ. ມື້ນີ້ກໍອາກາດບົດສົມຄວນໃນຂະນະນີ້ເນາະ ກໍວ່າຊິມາຖ່າຍພີ່ນ້ອງເບິ່ງ ກໍເລີຍວ່າຂີ່ລົດກັນມາກາຍນີ້ ເພາະວ່າອາທິດໜ້າຂ້າພະເຈົ້າຈະໄດ້ເດີນທາງກັບສູ່ສະຫະລັດອາເມລິກາແລ້ວເນາະ ຫຼັງຈາກມາຢູ່ລາວນີ້ໄດ້ 4 ເດືອນປາຍເນາະ ເນາະ ກໍຈະໄດ້ເດີນທາງກັບສູ່ອາເມລິກາເນາະ. ຂ້າພະເຈົ້າກໍຢູ່ອາເມລິກາ 38 ປີແລ້ວເນາະ 38 ປີແລ້ວ ກໍມາບ້ານນີ້ 14 15 ເທື່ອ 14 15 ເທື່ອແລ້ວ ແຕ່ວ່າມາຊຸດນີ້ຂ້າພະເຈົ້າຢູ່ດົນຫຼາຍເນາະ ຂ້າພະເຈົ້າຢູ່ດົນຫຼາຍ ວ່າຢູ່ດົນສົມຄວນຫັ້ນລະເນາະ. ຂ້າພະເຈົ້າພະຍາຍາມຊິຕໍ່ຕິເກັດ ຫຼືວ່າຕໍ່ປີ້ຍົນເນາະ ແຕ່ວ່າເປັນໄປບໍ່ໄດ້ ເພາະວ່າມັນແພງຫຼາຍ. ປີ້ຍົນນີ້ຈະມີຢູ່ ໄດ້ຖິ້ມຕົວເກົ່າເນາະ ເພາະວ່າຂ້າພະເຈົ້າຂີ່ລົດມາແຕ່ອາເມລິກາເນາະ ຂີ່ລົດອາເມລິກາລາຄາຢູ່ 1400 1500 ໂດລາເນາະ ໄປກັບເນາະ. ແຕ່ວ່າກຳນົດຂ້າພະເຈົ້າກໍແມ່ນວັນທີ 9 ເດືອນ 2 ນີ້ລະເນາະ ອີກ 6-7 ມື້ເນາະ ອີກ 6-7 ມື້ ປະມານນີ້ເນາະ. ຂ້າພະເຈົ້າກໍພະຍາຍາມຕໍ່ແລ້ວ ຕໍ່ບໍ່ໄດ້ ກໍຈຳເປັນຕ້ອງໄດ້ກັບບ້ານ. ແລ້ວເປັນຈັ່ງໃດກໍພະຍາຍາມຕິດຕາມຂ້າພະເຈົ້າໄປຕະຫຼອດເດີ ເຖິງວ່າຂ້າພະເຈົ້າຊິຢູ່ອາເມລິກາເນາະ ກໍຕິດຕາມຄລິບຂ້າພະເຈົ້າໄປຕະຫຼອດເດີ ແຟນຄລັບເນາະ. ນີ້ ທ່ານເຫັນເນາະ ຕົວນີ້ໄປທາງທາດຫຼວງ ທີ່ຂ້າພະເຈົ້າໄດ້ເວົ້າໄປເນາະ ກະຫຼຽວໄປໄກພຸ້ນກະເຫັນທາດຫຼວງເນາະ. ຕົວນີ້ກະກະຊວງໂຍທາທິການ ແລະ ຂົນສົ່ງເນາະ ແຕ່ວ່າເພິ່ນຂຽນເປັນພາສາຝຣັ່ງຢູ່ ເປັນ Ministère des Travaux Publics ເນາະ et des Transports ເປັນພາສາຝຣັ່ງເນາະ Transport ເນາະ ເນາະ ປະມານນີ້ Ministry of Travaux Publics and Transportation here in Laos. I'm work here since 1970 something ເນາະ and then I quit. This are for the government ministry. This way came from the ຕະຫຼາດເຊົ້າເນາະ You see ອະນຸສາວະລີ there. Yeah. That ໂຕນັ້ນເນາະ that one is ເປັນສຳນັກງານນາຍົກລັດຖະມົນຕີເນາະ ເນາະ ໃຜກໍຊິຮູ້ແລ້ວເນາະ ຫຼັງນັ້ນເນາະ ສຳນັກງານນາຍົກລັດຖະມົນຕີ. ຄົນກໍຫຼາຍສົມຄວນ ມາກໜ້າຫຼາຍຕາເນາະ. ແປວ່າອະນຸສາວະລີຕົວນີ້ເນາະ ເນາະ ຄັນກໍມີປະຫວັດສາດເນາະ ກະສະໄໝສົງຄາມຝຣັ່ງເນາະ ກະເພິ່ນ ຫຼັງຈາກຝຣັ່ງຈະໜີເນາະ ເພິ່ນໄດ້ເອົາດິນ ຊີມັງ ຊີເມັນເນາະ ຫຼືວ່າຊີມັງເນາະ ຄວາມລາວເນາະ ມາເຮັດອະນຸສາວະລີນີ້ກໍ່ຂຶ້ນເນາະ. ຂ້າພະເຈົ້າກໍໄດ້ມາເຮັດຫຼາຍຄລິບແລ້ວພີ່ນ້ອງເນາະ ເຮັດຫຼາຍຄລິບແລ້ວ ແຕ່ແຕ່ລະຄລິບກໍບໍ່ຄືກັນເນາະ ລາງເທື່ອກໍເປັນມື້ສວຍ ລາງເທື່ອກໍເປັນມື້ແລງ ລາງເທື່ອກໍຂີ່ລົດຕຸກໆມາ. ມື້ນີ້ຂ້າພະເຈົ້າກໍໃຊ້ລົດຈັກເນາະ ໃຊ້ລົດຈັກມາ ປະມານນີ້ເນາະ. Yeah. Now I'm in the ອະນຸສາວະລີ area. Yeah. ອະນຸສາວະລີ area. Yeah. So I try to make the clip because on the 9th next week, this month, I will go back to United States of America. Yeah, after I spend time here at Laos, yeah, almost every province. Yeah, about I stay here is 4 months something already, over 4 months. Now time to go back home. Yeah. I mean, my home at the United States of America. I lived there for 38 years. Yeah. I've been here over 4 months. 4 months, sorry. Over 4 months. But I'm here in Laos. I came 14, 15 times. Yeah. 14, 15 times. But this time I stay really, really, really longer. Yeah, really longer. So I try to extend my ticket, but so expensive. So now I have to go back. Yeah, I have to go back. I might come back next time. Yeah, I don't know when. Let's see the ticket. Yeah, I love to stay more, but I have to throw away my old ticket. But the new one is over $2,000. It's so expensive. So my ticket came here on September, only $1,500. Yeah, $1,500. So I don't want to throw away. If I buy a new one, got to be like over $2,000 something. Yeah. So time to go back home and we come back to my motherland again. Yeah. I can extend the ticket, but they charge me almost $1,000. But they only, you stay only 2 more weeks for $1,000. I supposed to go back like on the 9th this month, next week. Yeah. So they extend for me only to 25th this month. So this mean only 14 day for 1,000 kip. No, $1,000. Sorry. So I have to decide to go back home. So find another cheap ticket to come back to Laos again. Yeah. So over there, it's a Lan Xang Avenue. Yeah. It's different, guys. In between Anusawari of Patuxai, yeah, they have two street here. Yeah. This one is Lan Xang Avenue. Yeah. On that side, they call, on my back, they call Kaison Avenue. Yeah. Some kind of famous here in social. So the most people know about this place, Anusawari or Patuxai. Yeah. But the traffic really jam. Yeah. Really crowded on working time in Vientiane. Yeah. When the people get off from work, yeah, get off from work, this street got to be jam, really crowded. Yeah, yeah. This is Lan Xang Avenue. ເນາະ ອັນນັ້ນເນາະ ໂຕນີ້ແມ່ນຖະໜົນລ້ານຊ້າງເທົ່ານັ້ນເດີ ຖະໜົນລ້ານຊ້າງເນາະ ກໍຊິໄປປະຕູຄຳເນາະ ສຳນັກງານປະທານປະເທດເກົ່າ ແລ້ວກໍທາງຊ້າຍຊິແມ່ນຕະຫຼາດເຊົ້າເນາະ ກໍມີຫ້າງຮ້ານຕ່າງໆເນາະ. ໂຕເບື້ອງຂວາຂ້າພະເຈົ້ານີ້ກໍເປັນໂຮງຮຽນລີເຊເກົ່າ ເນຍ ໂຮງຮຽນລີເຊເກົ່າພີ່ນ້ອງເນາະ. ໂຕນີ້ກໍມາແຕ່ສີລຳດວນເນາະ ບ້ານສີລຳດວນ ບ້ານສີລຳດວນ ແລ້ວກໍໂຮງຮຽນລີເຊເກົ່າ ແລ້ວກໍທີ່ເປັນອັນນ່າ ຊັງແທຣນຂອງຝຣັ່ງເກົ່າເນາະ ຕໍ່ໄປ ແຕ່ວ່າເພິ່ນບໍ່ມີແລ້ວເນາະ. ແລ້ວຊິໄປລ້ຽວຂວາກໍທ່ານສາປາດໄປສີໄຄເນາະ ສຸດຖະໜົນແລ້ວລ້ຽວຂວາໄປສີໄຄເນາະ ລ້ຽວຊ້າຍກໍໄປທາງຈີນີໂມ ທາງແບງຈີນີໂມເນາະ ປະມານນີ້ເນາະ ເນາະ ປະມານນີ້. ໂຮງລ້າໂຮງກາງກໍຊິຫຼາຍຂະໜາດເນາະ. ກັບຄືນໄປທາງນັ້ນເນາະ. ເປັນທາງໄປສູ່ທາດຫຼວງ ແລ້ວກໍໄປສູ່ໂພນເຄັງ ຫຼື ໂພນພະເນົາເນາະ. ລ້ຽວຂວາໄປກໍຊິໄປທາງທາດຫຼວງ, ລ້ຽວຊ້າຍໄປກໍຊື່ໄປຊິເປັນທາງໂພນເຄັງ ໂພນພະເນົາ ກໍໄປຫານ້ຳງື່ມພຸ້ນລະ ທາງອອກ ທາງອ່ອນເນາະ ໃຄເນາະ ປະມານນີ້. ກໍຢ່າລືມກົດໄລ້ ໃຫ້ຄວາມເຫັນ ກົດຕິດຕາມ ແລະ ກົດກະດິ່ງນຳກັນເດີ. ເຖິງວ່າຂ້າພະເຈົ້າຈະຢູ່ທີ່ອາເມລິກາເນາະ ກໍຝາກຕິດຕາມດ້ວຍກັນເນາະ ເພາະວ່າອີກ 5-6 ມື້ກໍໄດ້ກັບແລ້ວ ກັບອາເມລິກາແລ້ວ. ກໍບໍ່ຢາກກັບດອກນີ້ ບໍ່ຢາກກັບຈັກໜ່ອຍ ຈຳເປັນຕ້ອງໄດ້ກັບເນາະ ຈຳເປັນຕ້ອງໄດ້ກັບ. ຈາກນີ້ກໍເປັນສວນເນາະ ເປັນສວນ. ຂ້າພະເຈົ້າກໍ exciting ແດ່ເນາະ ຕື່ນເຕັ້ນຫຼາຍ ເພາະວ່າກໍທັງຕື່ນເຕັ້ນ ທັງເຫງົາຫງອຍເນາະ ເພາະວ່າຈະໄດ້ເດີນທາງກັບບ້ານແລ້ວເນາະ. ກໍບໍ່ຢາກກັບຈັກໜ່ອຍ ແຕ່ວ່າຈຳເປັນຕ້ອງໄດ້ໄປ ເພາະວ່າຂ້າພະເຈົ້າກໍຢາກຢູ່ປະເທດລາວນີ້ຕໍ່ເນາະ ແຕ່ວ່າຈຳເປັນຕ້ອງໄດ້ໄປເນາະ. So don't forget to like, comment and subscribe with bell, please. Even I'm in United States of America, please follow me. Yeah. I might come back again soon for my motherland. Yeah. But don't forget to like, comment and subscribe and following me at the USA. You see something different. Yeah. You see the But this, they still close now. This place, they still close. They don't let you go up there yet. Yeah. They go up there yet. ເນາະ ສະຖານທີ່ນີ້ເຂົາຍັງປິດເດີພີ່ນ້ອງເດີ ຍັງປິດຢູ່. ເຂົາເຈົ້າຈະບໍ່ໃຫ້ຂຶ້ນໄປເທື່ອເນາະ ເພາະວ່າເພິ່ນຍັງສ້ອມແປງຢູ່ເນາະ. ເພິ່ນປິດມາດົນແລ້ວເນາະ. You see over here is some gift shop. Yeah, you can find over here too in ອະນຸສາວະລີ or ປະຕູໄຊ. Yeah, you or ປະຕູໄຊ. Yeah. ການນີ້ກໍເປັນຮູບແຕ່ເກົ່າພຸ້ນເດີ ເດີ ຕົວນີ້ກໍໄດ້ເນາະ. ເພິ່ນກໍບໍ່ໄດ້ການປ່ຽນແປງຫຍັງເນາະ. ກໍປະມານນີ້ເນາະ. ຂ້າພະເຈົ້າກໍພະຍາຍາມເວົ້າພາສາລາວແດ່ ພາສາອັງກິດແດ່ ເປັນຫຍັງທີ່ເວົ້າຊັ້ນ ເພາະວ່າແຟນຄລັບຂ້າພະເຈົ້າທີ່ວ່າບໍ່ຮູ້ພາສາລາວເນາະ ເຂົາເຈົ້າກໍວ່າ ເຂົາເຈົ້າກໍເຂົ້າໃຈຢູ່ເນາະ ແຕ່ພາສາອັງກິດຂ້າພະເຈົ້າກໍບໍ່ເກັ່ງດອກເນາະ ແຕ່ວ່າກໍພໍເວົ້າໃຫ້ໝູ່ເຂົ້າໃຈໄດ້ເນາະ. ພໍເວົ້າໝູ່ເຂົ້າໃຈໄດ້ເນາະ. I'm saying is, my English not very well, but have to say in English a little bit because my fan club is who really don't know my language, Laos, because I have a fan club around the world, but not too many, over like 20 people right now. Yeah. So if I say something wrong, please don't get mad with me. This is a fountain ເນາະ fountain ຕົວນີ້ແມ່ນນ້ຳພຸເນາະ ເນາະ ເຂົາເຈົ້າຍັງຊິບໍ່ເປີດເທື່ອ ຍັງຊິບໍ່ເປີດເທື່ອເນາະ. ສຳນັກງານນາຍົກເນາະ. ຄົນກໍຫຼາຍ ສ່ວນຫຼາຍຈະເຫັນຄົນຫັ້ນນະ ເຫັນຄົນໄທຫຼາຍເນາະ ຄົນໄທເຂົາເຈົ້າຊິມາທ່ຽວຫຼາຍ ເພາະວ່າດຽວນີ້ເງິນເຂົາເຈົ້າມີຄ່າຫຼາຍເນາະ ຂຶ້ນຊຸມື້ຊຸມື້ເນາະ. ແຕ່ກີ້ 1000 ບາດໄດ້ເງິນແຕ່ 500,000 ນີ້ 1000 ບາດໄດ້ເງິນ 517,000 ກີບຂອງເງິນລາວເນາະ. ໂຕນີ້ຈະເປັນກະຊວງກະສິກຳ ແລະ ປ່າໄມ້ເດີ ເດີ. This one, Ministère de agriculture in the forest. I know they still on the sign still in the French language, but I try to read in French, but right now I stay in the United States for a long time. I forgot the French language. I don't know how to pronounce now. Yeah. They say over there, Ministère de l'Agriculture et des Forêts. Yeah. Or you can say Ministère de l'Agriculture et des Forêts. Yeah. ຄັນເວົ້າຜິດໄປກໍຂໍອະໄພເນາະ. If I say something wrong, please, please, yeah, excuse me. ກໍຂອບໃຈທີ່ເຂົ້າມາເບິ່ງເດີ ເດີ ຂອບໃຈທີ່ເຂົ້າມາເບິ່ງເນາະ. ຢ່າລືມກົດໄລ ໃຫ້ຄວາມເຫັນ ແລະ ກົດຕິດຕາມໃຫ້ເດີເນາະ ເນາະ. ກໍຢ່າລືມຕິດຕາມໄປທາງຄລິບຂອງເຈົ້າຢູ່ທາງອາເມລິກາເດີ ເດີ. ກໍຍັງອີກ 5-6 ມື້ກໍຈະໄດ້ກັບບ້ານແລ້ວເນາະ. So really don't forget to ກົດໄລ comment and subscribe, please. So about six more day, yeah, and my time have to go back to my new house, my new home at United States of America. Yeah, I lived there for 38 years. For 38 years. Yeah. So I try to come back here next time, really soon. Yeah. Thanks for watching. Good luck. Be healthy. Be successful what you doing. Yeah. ໂຊກດີເດີພີ່ນ້ອງເດີ. ໂຊກດີສຳລັບທຸກໆຄົນເນາະ. ສຸຂະພາບເຂັ້ມແຂງເທົ່ານັ້ນເດີ. ຈະເລີນຮຸ່ງເຮືອງກ້າວໜ້າ. ປາດຖະໜາສິ່ງໃດກໍໄດ້ສົມມັກສົມປາດຖະໜາເດີ ເດີ. ກໍປະມານນີ້ເນາະ. ສະນັ້ນຂ້າພະເຈົ້າຂໍປິດຄລິບນີ້ໄວ້ພຽງເທົ່ານີ້. ກໍຕິດຕາມຂ້າພະເຈົ້າໄປເດີເນາະເດີ. ຍັງຢູ່ລາວອີກ 5-6 ມື້ ຈະມີຄລິບຫຍັງແດ່ເນາະ ຈະມີຄລິບຫຍັງແດ່ເນາະ. Please follow me when I stay in Laos six more day, and don't forget when I'm in United